ນົບມືເບິ່ງ ນົບມືເບິ່ງ ສະບາຍດີ ສະບາຍດີ. ພີ່ນ້ອງ ຕົວນັ້ນງາມບໍ່? ໃສ ສູ້ເຈົ້າບໍ່ໄດ້ດອກ ເຈົ້າງາມກວ່າ. ນ້ອງສາວ ມີດອກຫຍັງ? ດອກຮັກບໍ່? 14 ກຸມພາຊິເອົາໄປໃຫ້ໃຜ? ຮະ? ໃຫ້ FC ໃຫ້ FC ບໍ່? ແມ່ນ. ຕົ້ນພ້າວນີ້ພໍ່ປູກ? ແມ່ນ. ອ້າວ ດຽວຊິພາ FC ມາປູກຕົ້ນຮັກນຳເດີ. ສະບາຍດີທັງສອງສາວ. ສະບາຍດີ. ສະບາຍດີ ນົບມືເບິ່ງ ນົບມືເບິ່ງ ສະບາຍດີ. ສະບາຍດີ. ນີ້ພີ່ນ້ອງເນາະ ມີນ້ອງຍຸເນາະ ຫຼືວ່າສາວຍຸ ແລ້ວກະສາວຍາມເນາະ ແມ່ນບໍ່? ໂອ້ ມາມື້ນີ້ຄືງາມຂຶ້ນກວ່າເກົ່າເນາະ ສາວຍາມເນາະ. ເຮົາກໍມາແຕ່ດອງ. ມາແຕ່ດອງໝົດສອງບໍ່? ແມ່ນ. ຍາມກໍໄປບໍ່? ໄປ. ໂອ້ ບໍ່ຈື່ເລີຍໄດ໋ ບໍ່ຄືມື້ອັນໄປຖາງໄຮ່ເນາະ. ແມ່ນ. ຕອນຖາງໄຮ່ນີ້ແນວໜຶ່ງພີ່ນ້ອງເນາະ ບັດນີ້ແນວໜຶ່ງອີກພີ່ນ້ອງເນາະ. ມື້ນີ້ມາແຕ່ດອງເນາະ ກໍຄືເຂົາເຈົ້າມາແຕ່ງເອົາໃຜຢູ່ບ້ານນີ້ເນາະ ເມືອບ້ານນາລົງ ນາລົງເກົ່າ ແລ້ວກໍກັບມານີ້. ເອົາ ດຽວຊິຖາມເນາະ ນ້ອງກໍຄືຊິໄດ້ເຂົ້າໄປເບິ່ງຄລິບຕົວເອງແລ້ວເນາະ. ກໍຄືມີ FC ຫຼາຍທ່ານ ເພິ່ນສົນໃຈ ເພິ່ນວ່າໂສດແທ້ບໍ່ ອີ່ຫຍັງປະມານນີ້ເນາະ ແລ້ວກະເພິ່ນຢາກຂໍຊ່ອງທາງຕິດຕໍ່ ແຕ່ວ່າອ້າຍກະບໍ່ສາມາດໃຫ້ໄດ້ ຕ້ອງໄດ້ມາຖາມນ້ອງ. ເງີຍໜ້າຂຶ້ນແດ່ ໃຫ້ເຫັນແລ້ວບໍ່? ຈັ່ງໃຫ້ FC ໄດ້ເຫັນ. ເອົາ ນັ່ງຫຍັບເຂົ້າໃກ້ໆກັນນະ ຈັ່ງເຫັນ. ຖ້າເຈົ້າສົ່ງໃຫ້ນ້ອງ ກ້ອງອ້າຍມັນບໍ່ອັນນັ້ນ. ໂອເຄ ຢາກຖາມຈາກນ້ອງເລີຍ ຖ້າສົມມຸດວ່າມີຄົນຂໍນີ້ ຫຼືວ່າອ້າຍເອົາລົງເພຈລົງຫຍັງເລີຍນີ້ ລົງເຟສນີ້ ໄດ້ບໍ່? ໄດ້ເນາະ. ແມ່ນ. ໂອ້ ສາມາດເອົາໄປແຈກ ຫຼືວ່າໃຫ້ FC ໄດ້ເລີຍເນາະ. ແລ້ວເຂົາຕິດຕໍ່ມາລົມມາຄຸຍຫຍັງກະ ນ້ອງກະຕອບແຊັດແດ່ເດີ. ໂດຍກະເງີຍໜ້າໃຫ້ FC ເຫັນ ແງນໜ້າຕະຫຼອດ ບໍ່ຕ້ອງອັນນັ້ນດອກ ບໍ່ຕ້ອງກົ້ມໜ້າດອກເນາະນາງເນາະ. ແນ່ ເຫັນເນາະ ນ້ອງເພິ່ນນີ້ສູ້ກ້ອງດີ ແຕ່ຜູ້ນັ້ນເຂີນອາຍແບບທຳມະຊາດເນາະ ເຂີນແທ້ເຂີນວ່າ ອາຍແທ້ອາຍວ່າ ພີ່ນ້ອງເນາະ. ນ້ອງຍຸເພິ່ນ ອ້າຍກະຂະໜາດອ້າຍຖ່າຍອັນ ເອົາອັນເຟສເຈົ້າເມືອແລ້ວນະ ອ້າຍຄົ້ນຫາເຟສເຈົ້າເພື່ອຊິເຫັນນະ ໂອ້ຍ ຫຼາຍ ເພາະວ່າມີຄົນຊື່ຄືເຈົ້າຫຼາຍເນາະ. ນີ້ພີ່ນ້ອງ ແລ້ວຈັກມື້ລະ ໄປເຮັດໄຮ່? ໄປໄຮ່ຕອນນັ້ນນະ. ໂດຍ. ມື້ນັ້ນກະແລ້ວເລີຍ. ໂອ້ ແລ້ວມື້ນັ້ນເລີຍ. ແມ່ນ. ແລ້ວກະມາເນາະ. ແມ່ນ 10 ໂມງ. 10 ໂມງແລ້ວແລ້ວ. ແມ່ນ. ແລ້ວກະມາແລ້ວ. ແມ່ນ. ໂອ້ ຫຼັງຈາກນັ້ນມານີ້ໄດ້ໄປໃສຕໍ່ ຕື່ນເຊົ້າມາ? ມື້ນັ້ນນະ ເຂົາພັກ ເຂົາບໍ່ເຮັດຮີດ. ໂອ້ ເຮັດຮີດຢູ່ບ້ານ ກໍເລີຍພັກ. ແມ່ນ. ເລີຍບໍ່ໄດ້ໄປພີ່ນ້ອງເນາະ. ມື້ນີ້ກະຄັນບໍ່ໄປຖາງໄຮ່ ແຕ່ວ່າຄະລຳຊິເຂົ້າໄປສົ່ງນ້ຳ. ໂອ້ ຄັນບໍ່ຊັ້ນແລ້ວຕ້ອງໄດ້ໄປຖາງໄຮ່. ແມ່ນ. ໄກບໍ່ໄຮ່ພື້ນທີ່ສອງນີ້? ໄກ. ໄກບໍ່? ແມ່ນ. ໂອ້ ຄັນໄກວ່າຈັ່ງໃດ ເຢິງບໍ່? ແມ່ນ. ໄດ້ປະມານ 2 ຊົ່ວໂມງພຸ້ນຈັ່ງຮອດ. ໂອ້ ລາວວ່າ 2 ຊົ່ວໂມງ ແຕ່ບ່ອນນີ້ກໍຍັງວ່າພໍແຮງລະອ້າຍວ່າ ອັນນີ້ແຮງໄກກວ່ານີ້ອີກ. ແມ່ນ ເພາະວ່າທາງນີ້ທາງຍາກ ຍາກກວ່າທາງນັ້ນອີກ ເພາະວ່າພວກນ້ອງຕ້ອງໄດ້ຍ່າງ ຍ່າງໄປອີກແມ່ນບໍ່? ແມ່ນ. ໂອ້ ຕ້ອງໄດ້ຍ່າງອີກເນາະພີ່ນ້ອງເນາະ ຖືວ່າໄກກວ່າເກົ່າເນາະ ຕ້ອງໄດ້ຍ່າງໄປອີກ. ສະແດງວ່າລົດຈັກນີ້ເຮັດຈັ່ງໃດບັດນີ້ ເອົາ ທ່ຽວສົ່ງ ຢູ່ນັ້ນນະ. ທ່ຽວໄປສົ່ງບໍ່? ບໍ່ ຍ່າງໝົດເລີຍ. ຍ່າງໝົດເລີຍເນາະ. ແມ່ນ. ໂອ້ ຍ່າງໄປປະມານ 2 ຊົ່ວໂມງ. ແມ່ນ. ຕ້ອງຕື່ນແຕ່ຈັກໂມງບັດນີ້? ຕື່ນແຕ່ 5 ໂມງ. ຕື່ນແຕ່ 5 ໂມງ. ປະມານ 4 ໂມງນີ້ແຫຼະ. ໂອ້ 4-5 ໂມງ ໃຜຊິໜຶ້ງເຂົ້າບັດນີ້? ບາງເທື່ອກໍແມ່. ແມ່ລູກໜຶ້ງໃຫ້. ຄັນແມ່ຢູ່ເຮືອນ. ຄັນແມ່ບໍ່ຢູ່ ເອື້ອຍ ເອື້ອຍລູກໜຶ້ງ. ຊິຄ່ອຍໄປຕັກນ້ຳ. ໂອ້ ຖ້າຈະໄປຕັກນ້ຳ ຕັກນ້ຳມາແລ້ວກະເຂົ້າກຽມໃຫ້ແລ້ວກະໄປບັດນີ້ເນາະ. ແມ່ນ. ໂອ້ຍ ຍ່າງກໍບໍ່ແຮງແລ້ວເນາະ ເມື່ອຍເນາະ ແມ່ນບໍ່? ບັດນີ້ພັດອັນຕ້ອງໄດ້ໄປຖາງອີກ ໄປເຮັດວຽກອີກເນາະ ຂາກັບມາຍ່າງອີກແມ່ນບໍ່? ຈັກໂມງອອກມາແຕ່ພຸ້ນ? ເລີກ 3 ໂມງຮອດ ໄດ້ປະມານ 4 ໂມງ ປະມານ 5 ໂມງນີ້ແຫຼະ. ໂອ້ ຮອດພີ້ປະມານ 5 ໂມງເນາະ 3 ໂມງເລີກເນາະ ສາມ ສີ່ ຫ້າ ໂອ້ ສະແດງວ່າ 2 ຊົ່ວໂມງອີ່ຫຼີ ຄືນ້ອງເພິ່ນເວົ້າເນາະ ໄກເພິ່ນວ່າເນາະ ຢູ່ພູພຸ້ນບໍ່? ຢູ່ແຄມນ້ຳເຊ ທາງນັ້ນເດ້. ໄປທາງໃດ? ທາງຊາຍນີ້ເດ້. ໂອ້ ຍ່າງໄປທາງພີ້. ແມ່ນ. ພີ່ນ້ອງ ນີ້ແຫຼະ ຄືວິຖີຊີວິດຊາວບ້ານປ່າໂດຍບໍ່ໄດ້ປັ້ນແຕ່ງ. ເພາະວ່າໃນຄລິບວິດີໂອກ່ອນໆ ກໍເຄີຍໄປສຳພາດ ຫຼືວ່າເຄີຍໄປຖ່າຍເພິ່ນທັງສອງນ້ອງ ທັງສາມ ສີ່ ຫ້າ ພຸ້ນແຫຼະເນາະ ຖາງໄຮ່ແລ້ວເນາະ ແລ້ວກໍເພິ່ນກໍໄດ້ຕ້ອງໄປເຮັດອີກບ່ອນໃໝ່ອີກ ເພາະວ່າບໍ່ກຸ້ມຢູ່ກຸ້ມກິນເພິ່ນວ່າ. ມາມື້ນີ້ກໍມີໂອກາດເດີນທາງມາຖ່າຍຄລິບເນາະ ນ້ອງຍູ້ ສາວບ້ານປ່າທີ່ຂີ້ອາຍ ຂີ້ອາຍ ແລ້ວກໍນ້ອງຍາມເນາະ ນ້ອງຍາມນີ້ສູ້ກ້ອງດີເນາະ. ໂອ້ ເປຍຜົມງາມເນາະ ໃຜເປຍໃຫ້? ຮະ? ໃຜເປຍຜົມໃຫ້? ນ້ອງ. ນ້ອງບໍ? ໂອ້ ຜູ້ນ້ອຍໆນະບໍ? ຜູ້ໄປຖາງໄຮ່ນຳນະບໍ? ອັນນີ້ເດ້ ເປຍເອງບໍ? ນີ້ພີ່ນ້ອງ ເປຍຜົມເອງ ສາວບ້ານປ່າເນາະ. ເກັ່ງໆໆໆເນາະ. ບັດນີ້ເຮັດຫຍັງຕໍ່ບັດນີ້? ວຽກຂະເຈົ້າ ມີວຽກຫຍັງຕໍ່? ຫົດຜັກ. ໂອ້ ຊິໄປຫົດຜັກບໍບັດນີ້? ໃສ ໄກບໍ່? ສວນໄກບໍ່? ເອົານ້ອງໄປນຳກໍໄດ້ ນ້ອງມີວຽກບໍ່? ໄປເນາະ. ໄປໆໆໆ ໄປຫົດຜັກພີ່ນ້ອງ. ໄປ ບັດນີ້ຊິໄປຫົດຜັກເນາະ ໄປຫົດຜັກເນາະ. ໄປລົງເລີຍ ເພິ່ນຊິໄປຫົດຜັກໝີ່ສີ່ຊໍໄດ້ບັດນີ້ໄດ໋. ນີ້ ເອົາອັນບົວເດ້ ອີຫຍັງເດ້ ຢູ່ໃສ? ໄປເອົາຢູ່ພຸ້ນເລີຍບໍ່? ມີຢູ່ພຸ້ນເລີຍແມ່ນບໍ່? ໂອ້ ນີ້ມີຢູ່ພຸ້ນເລີຍພີ່ນ້ອງ. ໄປຫົດຜັກ ໄປຫົດຜັກກ່ອນ ໄປເບິ່ງຜັກຜູ້ສາວກ່ອນ ງາມບໍ່? ຊື້ຂະໜົມໃຫ້ແມ່ເຖົ້າກິນເດີ. ໂອ້ ໂດຍ ໂດຍ. ໄປ ລົດ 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 ໄປ ຢູ່ໃກ້ໆນີ້ແມ່ນບໍ່? ສວນຜັກຢູ່ໃກ້ໆ. ໃສ? ອັນນີ້ບໍ່? ແມ່ນ. ໂອ້ ແຕ່ເຈົ້າມີດິນໃກ້ໆນີ້ແລ້ວເນາະ. ນີ້ພີ່ນ້ອງ ແນມໄປນີ້ເປັນອາລ່ອງ ເປັນອາລ່ອງແກ້ງເນາະ ແກ້ງອາລ່ອງ. ໂຕນີ້ກໍຄືສະພານໄມ້ໄຜ່ທີ່ທອດຍາວທີ່ສຸດ. ປີຕໍ່ໄປນີ້ຊິມີຢູ່ບໍ່? ບໍ່. ເຂົາບໍ່ເຮັດແລ້ວບໍ່? ປີສຸດທ້າຍ. ປີສຸດທ້າຍບໍ່ນີ້? ແມ່ນ. ໂອ້ ແລ້ວແລ້ວເນາະ ບັດນີ້ຊິຂ້າມທາງໃດບັດນີ້ ມາຫາເຈົ້າບັດນີ້? ໄປທາງພຸ້ນ. ທາງພຸ້ນບໍ່? ໄປຂ້າມໄກເລີຍເນາະ. ແມ່ນບໍ່? ແມ່ນ. ງາມທັງສອງເນາະ. ໃສ່ສວນ ສວນເພິ່ນຈະຢູ່ທາງດ້ານພີ້. ນີ້ບໍ່? ນີ້ພີ່ນ້ອງ ອັນນີ້ຄືສວນຜັກ ພືດຜັກສວນຄົວ. ໂອ້ ດິນດີເນາະ ປູກນີ້ ນ້ອຍໆນີ້ກໍຍັງເປັນ ຜັກຫອມປ້ອມ. ອັນນີ້ສວນນ້ອງຂ້ອຍເຂົາຫຼິ້ນ. ບໍ່? ສວນນ້ອງບໍ່ນະ ເຂົາເຮັດຫຼິ້ນບໍ່ນະ? ແມ່ນ. ເອົ້າ ເຮັດຫຼິ້ນກໍຍັງງາມເນາະ. ນີ້ພີ່ນ້ອງ ນີ້ຜັກຫອມປ້ອມພີ່ນ້ອງ. ບໍ່ມີເວລາໄປຊື້ ບໍ່ມີເວລາມາເຮັດເນາະ. ກໍບໍ່ຕິດອກ ຄົນວຽກຫຼາຍ ວຽກຫຼາຍໆເນາະ. ນີ້ ອັນນີ້ຄືສວນ ໂຕນີ້ເປັນສວນມັນ. ແມ່ນ. ໂຕນີ້ເປັນສວນງົວບໍ່? ຄອກງົວ ຫຍອກໆ ຄອກງົວ. ບໍ່ແມ່ນຫຍອກອ້າຍຫຼົງນະ ມາກິນກັນ ສວນງົວວ່າຊັ້ນ. ທີ່ຈິງຄອກງົວ ຄອກງົວທ່າເຈົ້າບໍ່? ເຮັດໄດ້ ເຮັດດັນໄດ້. ເອົາຢູ່ໃສ? ເທິງນີ້ບໍ່? ໄປ ກິນເດີອັນເຣ ແປວ່າເອົານ້ຳຢູ່ໃສບໍ່? ແມ່ນບໍ່? ແບບວ່າແຕ່ເກົ່າຫັ້ນເອົານ້ຳຢູ່ນີ້ ແຕ່ວ່າມັນອັນແຫ້ງແລ້ວ ມັນແຫ້ງແລ້ວເນາະ. ກໍເລີຍ ເພິ່ນກໍເລີຍວ່າຕ້ອງຫຍັບເອົາມາເທິງນີ້. ແມ່ນ. ໄປ ມາແລ້ວພີ່ນ້ອງ. ໂອ້ ສາວຍູເອົາຫຍັງຫັ້ນນະ? ຮະ? ເອົາຫຍັງຫັ້ນນະ? ເພິ່ນເອົາດອກຫຍັງ? ຮະ? ອີຫຍັງເກາະ? ຮະ? ໄປຖ່າຍ. ໂອ້ ເຂົ້າຫ້ອງນ້ຳ. ໂອ້ ເລີ່ມໄລ່ງົວ ໄລ່ງົວເຂົ້າຄອກແລ້ວເນາະ. ເອົາ ຕາມຕິດຊີວິດນາງເອກອີກຄົນໜຶ່ງເນາະ ກໍຄືນ້ອງຍາມ. ມີສາຍຫ້ວຍລົງໃສ່ແກ້ງອາລ່ອງເລີຍ. ຜັກກະງາມພີ່ນ້ອງເອີຍ ຄົນກະງາມ. ສວນຜັກເພິ່ນໃສ່ຂີ້ແບ້ເດ້. ໂອ້ ປູກຕົ້ນພ້າວຊິເນາະ ຈົນໄດ້ກິນແລ້ວໝາກພ້າວນີ້. ຂີ້ແບ້ແມ່ນບໍ່ນີ້? ແມ່ນ. ເພິ່ນໃສ່ຂີ້ແບ້ເດ້ພີ່ນ້ອງ ຄອກຂີ້ແບ້. ດອກອີ່ຫຍັງນີ້ຫະ? ຮະ? ບໍ່ຮູ້. ກິນເປັນບໍ່? ເປັນ. ເປັນເນາະ. ປິ່ນໜ້າມາເຄິ່ງໆດູ. ປິ່ນໜ້າມາເຄິ່ງໆ ກ້ອງເບິ່ງ ດຽວຊິເອົາໂທລະສັບຖ່າຍນຳ. ເອົາລູກ ຢ່າມາພີ້. ງາມແລ້ວ ງາມແລ້ວ. ມາໃກ້ໆ ນີ້ພີ່ນ້ອງ. ໂອ້ ອັນນີ້ແມ່ນສວນນ້ອງຍູເນາະ. ນີ້ພີ່ນ້ອງ ອັນນີ້ເອີ້ນຜັກຫອມເນາະ ຫອມປ້ອມອັນນີ້ເນາະ. ຫອມແທ້ບໍ່ນີ້ເນາະ. ໂອ້ ກຳລັງເປັນດອກງາມເລີຍເນາະ ເບິ່ງປະການຕາພຸ້ນພີ່ນ້ອງ. ຕົ້ນນັ້ນແຮງງາມ. ຕົ້ນນັ້ນແຮງງາມບໍ່? ໃສ ສູ້ເຈົ້າບໍ່ໄດ້ດອກ ເຈົ້າງາມກວ່າ ນ້ອງສາວງາມກວ່າພີ່ນ້ອງເນາະ. ງາມແທ້ງາມວ່າ. ຢ່າມາພີ້ ສາວຍູ ມາໃກ້ໆອ້າຍພີ້. ນີ້ ນີ້ດອກຫຍັງ? ດອກຮັກບໍ່? ໂອ້ 14 ກຸມພາຊິເອົາໄປໃຫ້ໃຜ? ຮະ? ໃຫ້ FC. ໃຫ້ FC ບໍ່? ແມ່ນ. ເພິ່ນຊິມອບໃຫ້ FC. ເຂົາຊິເອົາຢູ່ບໍ່? ໂອ້ຍ ເອົາຢູ່ແລ້ວເນາະ ດອກໄມ້ງາມບ້ານປ່ານີ້ ງາມບ້ານປ່າຄືເຈົ້າແຫຼະ ເຂົາແຮ່ງເອົາ. ແມ່ນ. ແມ່ນ ແມ່ນແທ້ ແມ່ນແທ້. ດຽວລໍຖ້າຟັງຂ່າວດີໂລດເດີ ລໍຖ້າຕອບແຊັດ FC ໂລດ ຕິງໆ ຕິງໆ ເຂົ້າມາໂລດແຫຼະ. ຖ້າຕອບ ຖ້າຢູ່ບໍ່? ແມ່ນ. ຖ້າຕະຫຼອດເນາະ. ແມ່ນ. ແຕ່ວ່າບໍ່ ບໍ່ເຫັນ. ຍັງບໍ່ມີເນາະ. ບໍ່ມີເລີຍ. ບໍ່ມີກໍຄືອ້າຍຍັງບໍ່ທັນເອົາໃຫ້ເດ້. ແປັບດຽວ ດຽວຄລິບນີ້ອອກໄປ ມີແນ່ນອນ. ນ້ອງຍູເນາະ ຍັງຫົວໃຈຍັງວ່າງເພິ່ນວ່າ ຍັງໂສດເນາະ ຍັງບໍ່ທັນມີໃຜ. ກໍເປັນສາວເຜົ່າ ເຜົ່າມັງກອງແມ່ນບໍ່? ແມ່ນ. ວິຖີຊີວິດສາວບ້ານປ່າກະນີ້ລະ ຕອນແລງເນາະ ໜຶ້ງເຂົ້າ ລ້າງຖ້ວຍ ຫົດຜັກ ແລ້ວກະປັດເຮືອນກວາດເຮືອນ ອີ່ຫຍັງປະມານນີ້ເນາະ. ແມ່ນ. ມີສັດລ້ຽງຢູ່ບໍ່ເຈົ້າກະ? ມີແຕ່ງົວ. ມີແຕ່ງົວ. ງົວຈັກໂຕ? ແປດ. ໂອ້ ງົວແປດໂຕພີ່ນ້ອງເນາະ. ງົວຫຼາຍຢູ່ເດີພີ່ນ້ອງເດີ. ແຕ່ໂຕນີ້ປ່ອຍບໍ່ ຫຼືວ່າລ້ຽງເອົາ? ປ່ອຍ. ໂອ້ ປ່ອຍເລີຍ. ຕອນແລງມາບໍ່? ເພາະວ່າມື້ນີ້ພໍ່ລາຄາວຽກ. ກໍເລີຍປ່ອຍ. ແມ່ນ. ປົກກະຕິລ້ຽງບໍ່? ລ້ຽງ. ປົກກະຕິລ້ຽງເອົາພີ່ນ້ອງເນາະ. ແລ້ວມີໃຜເນາະ ຢາກເອົານ້ອງສາວເພິ່ນໄປລ້ຽງເອົານີ້ເນາະ ມີບໍ່? ຫົວໃຈຍັງວ່າງ ເວົ້າຢອກນ້ອງເພິ່ນເນາະ ພໍໃຫ້ຫົວໃຈກະຊຸ່ມກະຊວຍເນາະ. ຂໍຫົວໃຈ FC ໄດ້ລະ ບໍ່ແມ່ນຫົວໃຈບໍ່ຕຸກເດ້ເນາະ. ເນາະ ນີ້ ໂອ້ຍ ງາມອີ່ຫຼີພີ່ນ້ອງເອີຍ. ງາມນີ້ ພາສາມັງກອງວ່າຈັ່ງໃດງາມ? ອໍ ອໍ ແມ່ນ. ຄັນວ່າງາມຫຼາຍວ່າຈັ່ງໃດ? ອໍລຶ ອໍລຶເນາະ. ແມ່ນ. ໂອ້ ອໍລຶແປວ່າງາມຫຼາຍພີ່ນ້ອງເນາະ. ນີ້ ເອົາ ຈັກງາມບໍ່ງາມນີ້ ຄອມເມັນມາໄດ້ເດີພີ່ນ້ອງເດີ. ອັນນີ້ແຫຼະ ຈັກງາມບໍ່ງາມເນາະ. ອັນນີ້ກໍຄືແບບສາວຢາກຊິເປັນແບບລຸກແບບໃນເມືອງໜ້ອຍໜຶ່ງເນາະ. ຖ້າເປັນສາວແບບລຸກແບບບ້ານໆເນາະ ທີ່ມີມົນສະເໜ່ ກໍຄືຈະເປັນແບບແຕ່ງໂຕ ເພິ່ນນຸ່ງມື້ນັ້ນກໍຄືນຸ່ງສິ້ນ. ເຈົ້າຄືສັ້ນແທ້ອີນາງ ດຶກໆໆໆຢູ່ມືເຈົ້ານະ ບໍ່? ຮະ? ອາຍບໍ່? ແມ່ນ. ເຂີນ. ເອົາ ແລກໆກໍຊິປະມານນີ້ເນາະ ກໍຊິເຂີນໆອາຍໆໜ້ອຍໜຶ່ງ. ເອົາ ມາແລ້ວ ມາແລ້ວ. ໂອ້ຍ ຕັນທາງບໍ່ນີ້? ອ້າວ ນີ້ກໍເປັນສາວອີກຄົນໜຶ່ງເນາະ ກໍຄືນ້ອງສາວເພິ່ນເອງເນາະ ນ້ອງແດງ. ໂອ້ ບໍ່ແມ່ນເນາະ ເສື້ອລາວແດງຊື່ໆ. ນ້ອງຍາແມ່ນບໍ່? ອ້າຍຂໍໂທດເດີ ເວົ້າຢອກ ເຫັນເສື້ອເຈົ້າສີແດງ. ນ້ອງແດງ. ສີແດງແພງເທົ່າໃດກໍຊື້ໄດ໋ເນາະ ສີຟ້າໃຫ້ລາກໍບໍ່ເອົາເພິ່ນວ່າ. ນີ້ 14 ກຸມພານີ້ມີແຜນຊິໄປທ່ຽວທາງໃດ? ຢູ່ບ້ານ. ຢູ່ບ້ານ. ມີແລ້ວບໍ່ ຄົນຊິເອົາດອກໄມ້ມາໃຫ້ ມີແລ້ວບໍ່? ຍັງບໍ່ມີ. ບໍ່ມີເລີຍ. ຄອຍຖ້າແຕ່ FC ເດີ. ຍັງປ່ຽນກັນອີກບໍ່? ຮະ? ເຮົາອາຍພຸ້ນ ນ້ອງເພິ່ນອາຍ. ເນາະ ຂ້ອຍຊິໄປຕັກລາວ ລາວວ່າແນວໃດລາວ? ລາວບໍ່ຢາກປ່ຽນ. ລາວບໍ່ຢາກປ່ຽນ ລາວອາຍ ຢ້ານອ້າຍສຳພາດເນາະ. ແມ່ນ. ພີ່ນ້ອງກໍຊິປະມານນີ້ເນາະ ນ້ອງໆເພິ່ນກໍວຽກເພິ່ນກໍຊິປະມານນີ້ແຫຼະ. ໂອ້ ຄັນມີງົວມານີ້ແຮ່ງຄັກເລີຍ ໃຫ້ເຈົ້າໄລ່ງົວເຂົ້າຄອກເນາະ. ກະລ່ອງກະລ່ອງ ສາວບ້ານປ່າໄປລ້ຽງງົວ ໂອ້ຍ ສຸດຍອດເລີຍລະພີ່ນ້ອງເອີຍເນາະ. ອັນນີ້ພໍ່ບໍ່ປູກນີ້ ຕົ້ນພ້າວນີ້? ແມ່ນ. ຕົ້ນພ້າວນີ້ພໍ່ປູກ? ແມ່ນ. ອ້າວ ດຽວຊິພາ FC ມາປູກຕົ້ນຮັກນຳເດີ. ເອົ້າ ພີ່ນ້ອງເອີຍ ນີ້ ຄັນໃຜເປັນເຂີຍບ້ານນີ້ເນາະ ບ້ານອາລ່ອງເນາະ ຫົວໃຈຂອງນ້ອງເພິ່ນຍັງວ່າງ. ນີ້ ຕົ້ນໝາກພ້າວນີ້ພໍ່ເຖົ້າປູກໄວ້ໃຫ້ເລີຍເດີ ມີແຕ່ມາປູກຕົ້ນຮັກເນາະ ໃຫ້ຮັກໃຫ້ແພງລູກສາວເພິ່ນເດ້ເນາະ. ພໍ່ລາວວ່າຢາກໄດ້ລູກເຂີຍ. ຮະ? ລາວຢາກໄດ້ລູກເຂີຍ. ຢາກໄດ້ລູກເຂີຍແລ້ວ. ແມ່ນ. ໂອ້ ນີ້ພີ່ນ້ອງ ອີ່ພໍ່ວ່າຢາກໄດ້ລູກເຂີຍແລ້ວ ຍັງບໍ່ເຫັນອີ່ພໍ່ຈັກເທື່ອເນາະ. ຄັນເຫັນອີ່ພໍ່ຊິສຳພາດອີ່ພໍ່ເບິ່ງ. ອີ່ພໍ່ຢາກໄດ້ລູກເຂີຍ. ແມ່ນ. ແລ້ວລູກສາວເດ້ ຢາກໄດ້ແລ້ວບໍ່? ຢາກໄດ້ ແຕ່ວ່າບໍ່ມີໃຜເອົາ. ຢາກໄດ້ແຕ່ບໍ່ມີໃຜເອົາ. ແມ່ນ. ນີ້ພີ່ນ້ອງ ເພິ່ນພ້ອມເປີດໃຈ ເພິ່ນວ່າຢາກໄດ້ແລ້ວ ແຕ່ຍັງບໍ່ມີໃຜເອົາ. ເອົາ ຈັ່ງໃດກະບໍ່ຕ້ອງຕ່ຳນ້ອຍຄ່ອຍໃຈ ສາວຍຸເອີຍ. ຫຼັງຈາກຄລິບອ້າຍອອກໄປແລ້ວ ມັນຊິສະໜັ່ນຫວັ່ນໄຫວເນາະ ນ້ອງຊິຕອບ FC ທັນຢູ່ບໍ່ເນາະ? ຕ້ອງເລືອກໃຫ້ດີໆເດີ ເລືອກຄູ່ຄອງເດີ. ບໍ່ຫຼໍ່ກໍຕາມເນາະ ຂີ້ຮ້າຍກໍຢ່າ ຂໍພຽງແຕ່ວ່າຮັກແລ້ວກໍຈິງໃຈ. ແມ່ນ. ເບິ່ງ ຄວາມໝາຍຄືຮັກດຽວໃຈດຽວ. ແມ່ນ. ທຸກພ້ອມກັນທຸກ ສຸກພ້ອມກັນສຸກເນາະ. ແບ່ງກັນຢູ່ ສູ້ກັນກິນເນາະ. ຮັກນ້ອງສາວຄົນດຽວ ຄືດັ່ງທີ່ຮູ້ຈັກຮັກແພງ ຫຼືວ່າເຫັນເພິ່ນມື້ທຳອິດ ບໍ່ແມ່ນໃຫ້ຄືດອກໄມ້ເດ້ເນາະ. ຄືດອກໄມ້ລະ ດອກໃດຫອມໆ ມາເດັດມາດົມ ດົມແລ້ວກະຖິ້ມເນາະ. ດອກໄມ້ປົ່ງຂຶ້ນມາ ໄປທາງໃໝ່ບໍ່ເອົາເດ້ເນາະ. ແມ່ນ. ບໍ່ໃຫ້ມີໃຈສອງເນາະ. ແມ່ນ. ໃຫ້ມີໃຈດຽວ ຮັກດຽວໃຈດຽວ. ໃຫ້ຮັກດຽວໃຈດຽວ. ນີ້ພີ່ນ້ອງ ອ້າວ ນີ້ລະພີ່ນ້ອງ ສາວງາມບ້ານປ່າແທ້ໆແຫຼະນີ້ເນາະ. ຖືວ່າເພິ່ນເວົ້າມາຈາກໃຈແທ້ໆເລີຍ. ເບິ່ງເພິ່ນນີ້ກໍພໍແຮງ ຫົວໃຈເພິ່ນຕຶກໆໆໆຢູ່. ແມ່ນບໍ່? ແມ່ນ. ອ້າຍວ່າຖືກບໍ່? ແມ່ນ. ຫົວໃຈເຕັ້ນຕຶກໆໆໆ. ອ້າຍວ່າ ໂອ້ ອ້າຍປ່ອຍຄລິບລົງປະມານສອງຄລິບ. ໂອ້ ວ່າຄລິບນ້ອງສາວນີ້ມາແຮງແລ້ວຕອນນີ້ ກຳລັງມີຄົນແຊ ຄົນຄອມເມັນສະໜັ່ນເລີຍ ແຕ່ອ້າຍບໍ່ທັນໄດ້ເຂົ້າໄປຕອບ ເພາະສ່ວນຫຼາຍກໍບໍ່ຄ່ອຍມີເວລາພີ່ນ້ອງເນາະ ເລີຍບໍ່ໄດ້ເຂົ້າໄປຕອບ. ຕ້ອງຂໍໂທດຂໍອະໄພເດີ. ທີ່ຈິງກະຮັກແພງໝົດທຸກຄົນນັ້ນແຫຼະເນາະ ທີ່ຄອມເມັນ ທີ່ໃຫ້ຄວາມສົນໃຈເນາະ ກັບຄລິບວິດີໂອຂອງບ່າວຕຸກທີ່ມາຖ່າຍນ້ອງສາວເພິ່ນ. ເອົາມາ ນ້ອງສາວ. ດຸແທ້ເນາະອີ່ຫຼ້າ. ທັງດຸທັງໝັ່ນພີ່ນ້ອງເນາະ. ໝັ່ນເດ້ ກົ້ນແລ້ວບໍ່? ຍັງເລີຍແມ່ນບໍ່? ຍັງ. ຖາງໄຮ່ ຖາງໄຮ່ຊຸດນີ້ກ່ອນແມ່ນບໍ່? ແມ່ນ. ຈັ່ງຊິກົ້ນມັນ. ແມ່ນ. ໂອ້ ຖາງຊຸດນີ້ອອກຈັ່ງຊິກົ້ນມັນພີ່ນ້ອງເນາະ. ນີ້ແຫຼະສວນຜັກປະມານນີ້. ໂຕນີ້ແມ່ນດິນເຈົ້າເລີຍແມ່ນບໍ່? ແມ່ນ. ໂອ້ໂຫ ສະບາຍແລ້ວມື້ໜ້ານີ້ ໃຜເປັນເຂີຍພີ່ນ້ອງເອີຍນີ້ ແຄມເຊລະນອງເລີຍ. ປູກມັນຢູ່ນີ້ ປູກເຮືອນຢູ່ນີ້ເນາະ ເບິ່ງວິວແຄມເຊ ໂອ້ຍ ສຸດຍອດ. ຮະ ແລ້ວລະບໍ່? ແລ້ວລະເນາະ. ໂອເຄ ຖືວ່າສຳເລັດພີ່ນ້ອງ. ບາດນີ້ພາລະກິດການຫົດຜັກ ຫຼືວ່າທຳງານຂອງນ້ອງໆ ບາດນີ້ນ້ອງໆເພິ່ນກໍຊິໄດ້ເດີນທາງກັບເຮືອນ. ໄປມາໂລດ ບໍ່ຕ້ອງອາຍ. ນີ້ກໍຊິປະມານນີ້ພີ່ນ້ອງ. ໄປ ນ້ອງຍຸ. ແບ້ບໍ່ມີເນາະ ນ້ອງຍຸເນາະ. ໂອ້ ມີແຕ່ງົວ. ມັນຕາຍແມ່ນບໍ່? ຄືວ່າແຫຼະ ເພາະວ່າບ້ານມັນກວ້າງມັນໃຫຍ່ ແລ້ວກໍປ່ອຍເນາະ ຊະຊາຍ ມັນກໍເລີຍເຮັດໃຫ້ອັນນັ້ນຕາຍພີ່ນ້ອງເນາະ. ແລ້ວແມ່ນບໍ່ວຽກມື້ນີ້? ແລ້ວ. ບໍ່ໄດ້ເຮັດຫຍັງເລີຍບໍ່ມື້ນີ້? ແມ່ນ. ໂອ້ ມີແຕ່ລໍຖ້າຕອນແລງໆ. ແມ່ນ. ປົກກະຕິນີ້ກິນສົ້ມນີ້ ກິນສົ້ມອີ່ຫຍັງ? ເຂົາເຈົ້າມັກກິນຫຍັງ? ຕຳບັກຫຸ່ງ. ຄືແບບຢູ່ໃນຮ້ານມີຫຍັງແດ່ທີ່ສາມາດຊື້ມາເຮັດກິນໄດ້? ຮະ? ມີບໍ່? ຮະ? ເຂົາເຈົ້າຢາກກິນຫຍັງ? ເອົ້າ ນ້ອງໆຢາກກິນຫຍັງຕອນນີ້? ຮະ? ເອົາ ຖາມເລີຍ ເອົາ ຖາມກັນ. ຢາກກິນຫຍັງ? ຢາກໃຫ້ຊື້ລະ ມັນມີໂຕທີ່ມັນມີ ແລ້ວເອົາມາເຮັດໃຫ້ພວກນ້ອງເຮັດກິນ. ຮະ? ກິນອີ່ຫຍັງ? ຍັງຄິດຢູ່ພີ່ນ້ອງເນາະ ຍັງພາກັນຄິດຢູ່. ກິນອີ່ຫຍັງເນາະ ເພິ່ນວ່າ. ຍັງບໍ່ຮູ້ແມ່ນບໍ່? ເພາະວ່າບໍ່ເຄີຍຊື້. ສ່ວນຫຼາຍໄປຊື້ໃສ? ແບບວ່າບໍ່ໄດ້ຊື້. ໂອ້ ອ້າຍກໍບໍ່ຮູ້ວ່າຊິຊື້ອີ່ສັງເນາະມາເຮັດສູ່ກິນຢູ່ພີ້. ຄິດວ່າຊື້ເຂົ້າປຸ້ນ ຊື້ອີ່ຫຍັງມາຕຳອີ່ຫຍັງປະມານນີ້ຫັ້ນນະ. ແນວອື່ນຄືຊິບໍ່ຄ່ອຍມີເນາະ ແມ່ນບໍ່? ເຂົາເຈົ້າບໍ່ຄ່ອຍຂາຍແມ່ນບໍ່? ຕອນນີ້ເຮົາຕັດເປັນຫາງອອກເນາະ. ອັນນີ້ກໍຄືເນາະ ແມ່ເຖົ້າບໍ່? ເຖົ້າ. ພີ່ນ້ອງເນາະ ປ້າບໍ່ນີ້? ແມ່ນ. ນີ້ປ້າ. ອັນນີ້ເດ້? ນ້ອງ. ນ້ອງແມ່ນບໍ່? ໂອ້ ນ້ອງເພັດບໍ່? ແມ່ນບໍ່? ຊື່ຫຍັງເກາະ? ນ້ອງກອນ ໄລ ເອີ ລູກນ້າບ່າວເນາະ ຜູ້ນີ້ເນາະ. ເອົາຜູ້ໜຶ່ງເດ້ຊະ ຜູ້ນັ້ນເນາະ. ບໍ່ແມ່ນອີກ ນີ້ກະເຈົ້າ ກະເຈົ້າຫວາ? ເອີຍ ອາຊ່ວຍ ຮະ ຢູ່ເທິງບໍ່? ເອີ ຢູ່ເທິງເຮືອນ. ອັນນີ້ຄືຈຸດນັ່ງຫຼິ້ນພີ່ນ້ອງເນາະ ນັ່ງຫຼິ້ນຂອງນ້ອງໆໃນແຕ່ລະມື້ກໍຊິປະມານນີ້. ນີ້ ທາງນີ້ຕຳເຂົ້າເນາະ ຕື່ນເຊົ້າມາແລ້ວເຂົາເຈົ້າຕຳແມ່ນບໍ່? ກໍຊິຕຳເຂົ້າຢູ່ນີ້ ບໍ່ໄດ້ໄປຖາງໄຮ່ເລີຍເນາະ. ພັກ ພັກເນາະ. ເອີ ເມື່ອຍເນາະ ພັກຜ່ອນ. ມື້ອື່ນໄປບໍ່? ອື່ນຊິໄປເລີຍ ມື້ອື່ນໄປເລີຍ ມື້ອື່ນເນາະ ໄປຖາງເນາະ. ເປາະກໍຄືໄປຖາງໄຮ່ແມ່ນບໍ່? ເປາະບໍ່ ຫຼືວ່າເປີະ? ເປີະ ເປີະ ເປາະລະບໍ່ແມ່ນບໍ່? ເປາະຕະຕານ. ເອີ ເປາະຕະຕານ. ເປີະຕະຕານ ເອີ ເປາະກໍແມ່ນ ເປີະກໍແມ່ນເນາະ. ເປີະຕະຕານກໍຄືໄປຖາງໄຮ່ ຕະຕານລະຖາງໄຮ່ເນາະ. ຕະຕານແປວ່າຖາງໄຮ່ພີ່ນ້ອງ. ນີ້ວິຖີຊີວິດລ້ວນໆເດ້ພີ່ນ້ອງເອີຍ ນີ້ເດ້. ຖືວ່າມາແຕ່ອັນນັ້ນແຫຼະນີ້ເນາະ ມາແຕ່ຕັກນ້ຳພີ່ນ້ອງເນາະ ຢູ່ບໍ່ທີ່ເຮົາໄປນັ້ນແຫຼະ. ເອີ ລຸ້ນນີ້ໃຄແນ່ ມີຄຸແລ້ວລຸ້ນນີ້ ໃສ່ຄຸ. ເອີ ຕອນນັ້ນຂ້ອຍກໍໄດ້ຄືກັນຄຸອັນນີ້ ແຕ່ວ່າແຕກແລ້ວ. ມັນແຕກບໍ່? ແມ່ນ. ໂອ້ ແບກມາບາງເທື່ອມັນຫຼຸດລົງແມ່ນບໍ່? ແມ່ນ ແບບອັນມັນຫັກ. ເອີ ມັນອ່ອນເນາະ. ແມ່ນ. ມັນອ່ອນມັນເລີຍຫັກພີ່ນ້ອງເນາະ. ນີ້ແຫຼະເປັນຈຸດຫຼິ້ນອີກຈຸດໜຶ່ງ. ບ້ານນີ້ກວ້າງໆ ປົກກະຕິນີ້ເຄີຍໄປເລາະບ້ານຢູ່ບໍ່? ບໍ່ເຄີຍ ຢູ່ແຕ່ເຮືອນ. ແມ່ນ. ຫຼິ້ນກັບ ເອື້ອຍ ເອື້ອຍກັບນ້ອງ ຢູ່ກັບພໍ່ກັບແມ່. ແມ່ນ. ແຕ່ໃຫ້ໄປເລາະບ້ານນີ້ອາຍ ອາຍບໍ່? ບໍ່ອາຍ ແຕ່ບໍ່ກ້າ ແມ່ນບໍ່? ກ້າ ບໍ່ກ້າໄປ ບໍ່ກ້າໄປເນາະ. ກໍບໍ່ຕິດອກພີ່ນ້ອງ ເພາະວ່າບ້ານເພິ່ນນີ້ກໍກວ້າງອີ່ຫຼີ. ແມ່ນ. ກວ້າງເລີຍ ເນາະ. ຄັນມີວຽກກໍໄປ ຄັນມີວຽກແບບມີຊ່ວຍວຽກຊ່ວຍງານອັນນີ້ລະໄປ. ແມ່ນ. ປະມານຈັກຫຼັງຄາໝົດນີ້? ຈັກຫຼັງຄາເຮືອນ? ມາເລີຍ 100 ເລີຍ. ຮອດບໍ່ 100? ກວ່າ ກວ່າ ກວ່າບໍ່? ເອີ ກວ່າ 100 ກໍບໍ່ທຳມະດາແລ້ວຊັ້ນເນາະ. ຖືວ່າເປັນບ້ານທີ່ກວ້າງອີ່ຫຼີ ເພາະວ່າປະຊາກອນຫຼາຍເນາະ ຄົນຫຼາຍແມ່ນບໍ່? ແຜ່ອອກ ແຜ່ອອກເນາະ ແລ້ວກະພື້ນທີ່ກະແຄບເຂົ້າ ແຄບເຂົ້າ. ປົກກະຕິນີ້ກາງຄືນນີ້ໄປຫາຢູ່ຫາກິນແນວໃດ? ຜູ້ເປັນເອື້ອຍນີ້ ໄປຊ້ອນ ໄປຊ້ອນ. ເຈົ້າໄປບໍ່? ຊ້ອນຂຽດ. ຮະ? ບາງມື້ກໍໄປ ບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ໂອ້ ສະແດງວ່າສ່ວນຫຼາຍແລ້ວແມ່ນເອື້ອຍເນາະ. ແມ່ນ ທັງໄປຊ້ອນກຸ້ງຊ້ອນຂຽດ. ໄປຊ້ອນກຸ້ງຊ້ອນຂຽດ. ແມ່ນ. ເອີ ອາ ຊວມບໍ່ກຸ້ງນະ? ແມ່ນ. ຂຽດລະກວດບໍ່? ກວດ ກວດ. ເອີ ກວດລະຂຽດເນາະ. ເອີ ອາ ຊວມລະກຸ້ງ ປາລະອາກາ. ປາລະອາກາເດ້ພີ່ນ້ອງເນາະ. ທາງຕາໂອ້ຍລະເຊຍ ທາງນີ້ອາກາ ທາງບົວລະພາ ທາງເຊໂປນເຊຍ ທາງນັ້ນເນາະ. ມີຫຼາຍແນວເດ້ພີ່ນ້ອງເອີຍ ສັບພາສາຂອງເຜົ່າມັງກອງ ກະຊິເປັນຄືຊົນເຜົ່າ ເຈົ້າເຊື່ອບໍ່ ປະເທດໄທມີຊົນເຜົ່າຄືຊຸມນ້ອງນີ້ ເຊື່ອບໍ່? ບໍ່. ຮະ? ເອົາ ດຽວຊິຖ່າຍໄປໃຫ້ FC ທາງນັ້ນເບິ່ງເນາະ. ເອົາ ນີ້ພີ່ນ້ອງ ອັນນີ້ບັນຍາກາດຄ້ອຍຄ່ຳລົງແລງ ມາແວະມາຫານ້ອງຍຸ ແລ້ວກະນ້ອງຍາມເນາະ ນ້ອງລິງ ສາວແມ່ຮ້າງມະຫາສະເໜ່ເນາະ ພີ່ນ້ອງ. ອັນນີ້ຄືສາວລາວເຜົ່າມັງກອງພີ່ນ້ອງເນາະ. ທາງຝັ່ງໄທ ກະຊິມີຢູ່ທາງຈັງຫວັດສີສະເກດ, ບຸລີລຳ ແລ້ວກະຈັງຫວັດສຸລິນເນາະ ແລ້ວກະມີຈັງຫວັດນະຄອນພະນົມກະໜ້າຈະມີ ມີຫຼາຍເດ້. ສຽງຄືຊຸມເຈົ້າເລີຍ. ແມ່ນແຫຼະ ກິນເຂົ້າກະຈະໂດຍງວຍເດີຄືກັນ ມີຄືກັນ. ເຂົາເອີ້ນວ່າຊົນເຜົ່າຊວຍ ຊົນເຜົ່າກະໂຊ ຫຼາຍຊົນເຜົ່າເດ້ ມີຄືກັນເນາະ. ເຂົາເຈົ້າຍ້າຍໄປຢູ່ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ບັນພະບຸລຸດ ແຕ່ສະໄໝສົງຄາມ ແຕ່ສະໄໝແຕ່ກ່ອນແທ້ໆເລີຍ. ຄິດຢູ່ບໍ່ວ່າທາງນັ້ນຊິມີ? ບໍ່ຄິດເນາະ ຄິດວ່າຊິມີແຕ່ທາງນີ້. ແມ່ນ. ເອີ ທາງນີ້ມີຫຼາຍບໍ່? ຫຼາຍເນາະ. ແມ່ນ. ທາງນີ້ມີຫຼາຍເພິ່ນວ່າເນາະ. ນີ້ສາວງາມບ້ານປ່າ ບໍ່ໄດ້ນ້ອຍໜ້າໃຜເດີພີ່ນ້ອງເດີເນາະ. ງາມພີ່ນ້ອງເນາະ. ອໍ ຫຼື ອັນນີ້ຜູ້ໜຶ່ງເນາະ ຜູ້ນີ້ແຫຼະເນາະ. ແມ່ນ. ເອີ ນ້ອງຫຍັງເກາະນີ້? ຫຼ້າ. ນ້ອງຫຼ້າ. ເອີ ນ້ອງ ຫຼ້າ. ຜູ້ໜຶ່ງເນາະ ຊື່ເພັດນະເນາະ ຜູ້ຊາຍແມ່ນບໍ່? ແມ່ນ. ໂອ້ ຫຼ້າເພັດ. ໂອ້ ພໍ່ແມ່ເຈົ້າກໍສ້າງຕັ້ງໃຫ້ເນາະ ຊື່ເນາະ. ມີແຕ່ຊື່ຜູ້ງາມໆ ພີ່ນ້ອງເນາະ. ຟັງມ່ວນໆ ມ່ວນໆເລີຍ ສາວເຜົ່າມັງກອງເຮົາ. ເອົາ ເກັບເອົາພາບບັນຍາກາດມາຝາກມາຕ້ອນ ບັນຍາກາດຄ້ອຍຄ່ຳລົງແລງທີ່ບ້ານອາລ່ອງ ພີ່ນ້ອງເນາະ. ຟັງສຽງເພງຕຶ້ມໆໄປພ້ອມມື້ນີ້ເນາະ. ອາຍແລ້ວ ອາຍແລ້ວພີ່ນ້ອງ ອາຍແລ້ວ ຂີ້ອາຍແລ້ວ ຂີ້ອາຍແລ້ວພຸ້ນພີ່ນ້ອງ. ໂອ້ ນີ້ບ່າວຕຸກນຳມາຮອດເຮືອນເລີຍເດ້ນີ້ເນາະ ນຳມາຫານ້ອງສາວຄັ້ງແລກ ກໍຊິຂີ້ອາຍປະມານນີ້. ອີຫຼ້າ ມອບເພງອ້າຍແດ່ອີຫຼ້າ ແປັບໜຶ່ງ. ອາປັດວາຍ ແມ່ນບໍ່? ຖືກບໍ່? ແມ່ນບໍ່? ອ້າຍເວົ້າຖືກບໍ່? ແມ່ນເນາະ ປັດລະມອດແມ່ນບໍ່? ແມ່ນ. ປັດວາຍ ຮະ? ປັດດໍ ອາ ປັດດໍ ປັດດໍເນາະ ປະມານນີ້ພີ່ນ້ອງ. ເອົາ ຊິໄປໃສນະ ສາວຫຼ້າ? ໂອ້ ໄປແລ້ວ ນ້ອງຫຼ້າ ຍິ້ມໆ ເຂີນໆ ອາຍໆຢູ່ເນາະ. ໄປອາບນ້ຳ ໄປອາບນ້ຳບໍ່ນະ? ໂອ້ ລົງເຊພຸ້ນແຫຼະເນາະ. ແມ່ນ. ໂອ້ ພີ່ນ້ອງ ແບບດັ້ງເດີມເດ້. ໂອ້ ພຸ້ນໆໆໆ